ຢູ່ພຸ້ນໝົດ ຢູ່ນາໝົດ. ບໍ່ມີຄົນບໍ່? ບໍ່ ມີແຕ່ຂອງຢູ່ນີ້ນະ. ບໍ່ ສາເຫດເລື່ອງລາວມັນເກີດທຳອິດມັນເປັນແນວໃດ? ທີ່ມັນເກີດນະ ພໍ່ເຈົ້າເກີດນະ ມັນມີໄຟແລ້ວ. ມີໄຟ. ມັນຈະມາຈາກບ້ານຫຼັງນີ້ ແລ້ວມັນຈະເຂົ້າທວນບ້ານແມ່ແລ້ວ. ອໍ. ມັນຈະເຂົ້າຕາມຕົງທວນເລີຍ ທວນໄມ້ນະ ຂ້າງລ່າງປູນ ຂ້າງບົນນະໄມ້. ໄຟຟ້າລັດວົງຈອນບໍ່ ຫຼືເປັນແນວໃດ? ກໍບໍ່ຮູ້ວ່າລັດວົງຈອນນີ້ ຢາກບໍ່ແມ່ນດອກລັດວົງຈອນ. ແລກນະ ຫຼັງໜຶ່ງນະ ທຳອິດນະ ຫຼັງໜຶ່ງ. ຫຼັງໜຶ່ງ. ຖ້າເຮືອນມັນໃກ້ກັນໄໝ້ຫຼັງໜຶ່ງ ມັນກໍຈະໝົດເລີຍແຫຼະບາດນີ້. ມັນໄໝ້ຕອນ 2 ໂມງ ປະສົບຄົນນອນຫັ້ນນະ. ໂດຍ ໂດຍ. ປະສົບຄົນນອນເລີຍແຫຼະ. ມັນຈະເອົາບໍ່ທັນ ເພື່ອໝູ່ຊິມາຊ່ອຍ. ໂດຍ. ແມ່ນ. ເຄື່ອງຂອງນີ້ກໍເສຍຫາຍຫຼາຍແລ້ວເນາະ ບັດນີ້ເນາະ. ເສຍຫາຍຂອງຢູ່ນີ້ເບິດ ຜູ້ເຈົ້າຢູ່ເມືອນາ. ໂອ້. ຢູ່ນີ້ຂອງຫຼາຍ. ໂດຍ. ບ້ານຫຼັງນັ້ນນີ້ບໍ່ໄດ້ຫຍັງ ໄດ້ແຕ່ເຂົ້າ ໄດ້ແມ່ ໄດ້ແຕ່ເຂົ້າກອງພຸ້ນຢູ່ເດີ່ນ. ເຮືອນແມ່ເດ້ຊະ? ພໍດີມາເບິ່ງກະ ຫຼາຍຫຼັງຢູ່ເນາະ. ມາຢູ່ໃນປະຈຳ ລອດທາງປະຊາຊົນເຮົາທີ່ວັດນີ້ ແລະກໍຂອບຄຸນກຳມະການ. ປາໂຕ ພີ່ນ້ອງເນາະ ເພິ່ນກຳລັງອະນາໄມ ອະນາໄມ ພໍດີໄໝ້ຄັກໄໝ້ແນ່ນີ້ ພີ່ນ້ອງເນາະ. ໂອ້ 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 ແມ່ນ ເອົາບໍ່ທັນ. ມີອີກອັນນ່າ ເຮືອນຫຼັງໜຶ່ງ ຖືວ່າເອົາບໍ່ທັນເລີຍ ສິ່ງຂອງຖືວ່າເບິດເລີຍ. ເຮືອນຫຼັງອື່ນກໍຍັງວ່າເອົາແດ່ຫັ້ນນະ. ໂຕ ໄໝ້ຄັກໄໝ້ແນ່ເນາະ ບ່າວນິວເນາະ. ໂອ້. ຄັບ ທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີ ຊ່ວງບັນຍາກາດຕອນ 4 ໂມງ ພີ່ນ້ອງເນາະ. ພໍດີຕອນນີ້ບ່າວແກ້ວກໍຂຶ້ນມາທີ່ບ້ານພັງໂຮ ພີ່ນ້ອງເນາະ, ບ້ານພັງໂຮທີ່ໄຟໄໝ້ ພີ່ນ້ອງເນາະ, ໄຟໄໝ້ເຮືອນທີ່ວ່າຫົກຫຼັງ ພີ່ນ້ອງເນາະ. ກະຍັງບໍ່ທັນຮູ້ວ່າຂ່າວ ເລື່ອງລາວເປັນຈັ່ງໃດເນາະ. ກະມາກັບບ່າວນິວ ແລ້ວກະມີອີກ ນ້ອງຊາຍຫຳແຫຼ້ເນາະ ເປັນມືກ້ອງຂອງບ່າວນິວ ພີ່ນ້ອງເນາະ. ພໍດີເນາະ ມີແຕ່ວ່າຊິໄປເບິ່ງໄປຊົມ ຮັບເບິ່ງຮັບຊົມໄປນຳກັນເດີພີ່ນ້ອງເດີ. ເປັນແນວໃດກະເປັນສະພານບຸນເນາະ ພີ່ນ້ອງເອີຍເນາະ. ບ່າວແກ້ວກະຍັງບໍ່ທັນຮູ້ວ່າເປັນແນວໃດເນາະ. ກະມີທີ່ວ່າແມ່ລ້ຽງຢູ່ບ້ານພັງໂຮເນາະ ເພິ່ນຕິດຕໍ່ມາ ຢາກໃຫ້ບ່າວແກ້ວມາເບິ່ງກ່ອນ ພີ່ນ້ອງເອີຍເນາະ. ກະມາເບິ່ງວ່າເປັນ ຢາກຂໍຄວາມຊ່ວຍເຫຼືອທາງ FC ແລ້ວກະຫຼາຍໆທ່ານເນາະ ພີ່ນ້ອງເນາະ. ກະຢາກໃຫ້ມາຊ່ວຍເຫຼືອເນາະ ທີ່ວ່າໄຟໄໝ້ບ້ານນີ້ແຫຼະ ພີ່ນ້ອງເນາະ. ກະບ້ານພັງໂຮ ທີ່ວ່າທາງບ່າວນິວກໍໄປກ່ອນແລ້ວ ພີ່ນ້ອງເນາະ. ກໍມີແຕ່ວ່າບ່າວແກ້ວຊິໄປນຳຫຼັງເນາະ ພີ່ນ້ອງເນາະ. ເຂົ້າໄປເບິ່ງນຳກັນໄປ ພີ່ນ້ອງ. ພີ່ນ້ອງເອີຍ ພໍດີມາຮອດແລ້ວເນາະ ທາງບ່າວນິວ. ໂດຍ ສະບາຍດີເດີ. ສະບາຍດີເດີ ແກ້ວ. ເຫດການທີ່ໄຟນີ້ບໍ່? ໂດຍ ເຫດການທີ່ໄຟນີ້ກໍບໍ່ຮູ້ ມັນເກີດຂຶ້ນປະມານ 2 ໂມງ 2 ໂມງ 2 ໂມງເຊົ້າ. 2 ໂມງເຊົ້າ. ບ້ານໂຊກໄຊ. ໂດຍ. ຖ້າແມ່ກັບເຂົ້າມານີ້ 2 ໂມງກວ່າໆ ແລ້ວມີແຕ່ເຊົ້າແລ້ວ. ໂດຍ. ແຕ່ຜົວລະຢູ່ ພໍ່ລະຢູ່ ບອກວ່າໄຟມັນຂຶ້ນໄປເທິງ ໂດຍ ບ້ານຫຼັງ ມັນເກີດຂຶ້ນທີ່ບ້ານຕົງກາງ ແລ້ວມັນໄໝ້ ມັນໄໝ້ຂຶ້ນເລີຍ. ໂດຍ. ມັນຈະໄຟນະ ມັນຈະພົ່ງອອກໄປແບບນີ້ແມ່ນບໍ່? ໂອ້. ແລ້ວມັນເຂົ້າຫຼັງຂ້າງນັ້ນກ່ອນ ແລ້ວມາຫຼັງຂ້າງນີ້ ແລ້ວບາດດຽວເລີຍ ມັນລະເບີດເລີຍ ບ້ານຫຼັງນີ້ນະ. ບໍ່ມີທັງແກັດ ມີແຕ່ໄຟຢ່າງດຽວ ແຕ່ບໍ່ມີຄົນຢູ່. ໂອ້. ຢູ່ພຸ້ນໝົດ ຢູ່ນາໝົດ. ບໍ່ມີຄົນບໍ່? ບໍ່ ມີແຕ່ຂອງຢູ່ນີ້ນະ. ບໍ່ ສາເຫດເລື່ອງລາວມັນເກີດທຳອິດມັນເປັນແນວໃດ? ທີ່ມັນເກີດນະ ພໍ່ເຈົ້າເກີດນະ ມັນມີໄຟແລ້ວ. ມີໄຟ. ມັນຈະມາຈາກບ້ານຫຼັງນີ້ ແລ້ວມັນຈະເຂົ້າທວນບ້ານແມ່ແລ້ວ. ໂອ້. ມັນຈະເຂົ້າຕາມຕົງທວນເລີຍ ທວນໄມ້ນະ ຂ້າງລ່າງປູນ ຂ້າງບົນນະໄມ້. ໄຟຟ້າລັດວົງຈອນບໍ່ ຫຼືເປັນແນວໃດ? ກໍບໍ່ຮູ້ວ່າລັດວົງຈອນນີ້ ຢາກບໍ່ແມ່ນດອກລັດວົງຈອນ. ບໍ່ແມ່ນເນາະ. ດຽວມີແຕ່ລູກ ດຽວຊິໄປຍ່າງເລາະເບິ່ງກ່ອນ. ໂດຍ ໂດຍ ໄດ້ ໄດ້. ກັບມາຫາເດີ. ໂດຍ ໂດຍ. ຊິໃຫ້ທາງບ່າວແກ້ວອັນນີ້ກ່ອນ. ໂດຍ ໂດຍ. ໄປ ໄປຍ່າງເລາະເບິ່ງກ່ອນກໍໄດ້. ແມ່ນ. ພໍດີໄໝ້ທຳອິດນະ ຈັກຫຼັງໜຶ່ງເນາະ. ໄໝ້ທີແລກນະຫຼັງໜຶ່ງນະ ທຳອິດນະຫຼັງໜຶ່ງ. ຫຼັງໜຶ່ງ. ຖ້າເຮືອນມັນໃກ້ກັນໄໝ້ຫຼັງໜຶ່ງ ມັນກໍຈະໝົດເລີຍແຫຼະບາດນີ້. ມັນໄໝ້ຕອນ 2 ໂມງ ປະສົບຄົນນອນຫັ້ນນະ. ໂດຍ ໂດຍ. ປະສົບຄົນນອນເລີຍແຫຼະ. ມັນຈະເອົາບໍ່ທັນເພື່ອໝູ່ຊິມາຊ່ອຍ. ໂດຍ. ແມ່ນ. ເຄື່ອງຂອງນີ້ກໍເສຍຫາຍຫຼາຍແລ້ວເນາະ ບັດນີ້ເນາະ. ເສຍຫາຍຂອງຢູ່ນີ້ເບິດ ຜູ້ເຈົ້າຢູ່ເມືອນາ. ໂອ້. ຢູ່ນີ້ຂອງຫຼາຍ. ໂດຍ. ບ້ານຫຼັງນັ້ນອີກບໍ່ໄດ້ຫຍັງ ໄດ້ແຕ່ເຂົ້າ ໃຫ້ໄດ້ແມ່ ໄດ້ແຕ່ເຂົ້າກອງພຸ້ນຢູ່ເດີ່ນ. ເຮືອນແມ່ເດ້ຊະ? ອັນນີ້ເຮືອນ ຫຼັງນີ້ບໍ່? ເອີ ເຮືອນແມ່ໃຫຍ່ ອັນນີ້ເຮືອນແມ່ໃຫຍ່ຂອງແມ່. ໂດຍ. ເອີ ຕົວນີ້ນະເຮືອນແມ່ເອງ. ແມ່ເອງຢູ່ພຸ້ນເນາະ. ແມ່ນ. ຫຼັງນັ້ນບໍ່? ໂດຍ ຫຼັງນັ້ນເຮືອນແມ່ເອງ. ໂດຍ. ນີ້ແຫຼະ. ເປັນໃດຄູ່ນີ້ເປັນ ເພິ່ນຊິເຮັດໃໝ່ບໍ່ ຫຼືເປັນແນວໃດ? ຫຼືວ່າມ້າງອອກບໍ່? ຈັກເຖິງບໍ່ໄດ້ ຍັງບໍ່ຮູ້ ມັນບໍ່ມີເນາະ ຊິເຮັດແນວໃດ ມັນເບິດເລີຍ ແມ່ນຫຍັງກໍບໍ່ທັນ. ໂດຍ. ເອີ ຈັກຊິໄດ້ເຮັດໃໝ່ຫຼືບໍ່. ດຽວນີ້ນະຢູ່ອາໄສຢູ່ໃສຊະ? ດຽວນີ້ ນີ້ໄດ້ແມ່ກໍນອນຫັ້ນເດ້ ໃຫ້ໄດ້ຂອງນະ. ນອນຢູ່ພຸ້ນ? ແມ່ນ. ໂອ້ ແມ່ນອນຢູ່ຫັ້ນ. ເອີ ຢູ່ບ້ານເຂົາເຈົ້ານະ ເຂົາກໍນອນເຮືອນຍາດຕິພີ່ນ້ອງເຂົາ. ເອີ ແຕ່ແມ່ນະ ພີ່ນ້ອງແມ່ຢູ່ໄກ ຢູ່ໂຊກໄຊ. ແມ່ນ. ໄໝ້ກ້ຽງເລີຍເນາະ? ກ້ຽງເບິດເລີຍ. ກ້ຽງ ເອີ. ເນາະ ຕອນ 2 ໂມງເນາະ. ແມ່ນ ຕອນຄົນ 2 ໂມງເຊົ້າ ເຂົານອນ ປະສົບນອນເດ້ຫະ. ໂອ້ ປະສົບນອນ. ເອີ ພໍດີນອນຫຼັບໄປເລີຍ ຈັ່ງວ່າ ຄັນວ່າປະມານ 9 ໂມງ 10 ໂມງເນາະ. ເພື່ອນຈຸ້ມດຽວບໍ່ ຫຼືວ່າ? ຈຸ້ມດຽວ ຈຸ້ມດຽວ ຈຸ້ມດຽວເລີຍ. ຕະກຸນດຽວກັນ. ຈຸ້ມດຽວກັນ. ສາເຫດນີ້ຍັງບໍ່ຮູ້ເນາະ ເປັນສາເຫດຫຍັງເນາະ? ສາເຫດນະ ສາເຫດນັ້ນ ເຂົາຈູດ. ຈູດເນາະ. ແມ່ນ ເຈດຕະນາຈູດຢ່າງດຽວ. ເຈດຕະນາຈູດຢ່າງດຽວ. ຜູ້ບ່າວໄວລຸ້ນບໍ່ມີລູກບໍ່ມີເມຍດອກ. ໂອ້ ແຕ່ເຮັດແນວໃດແຫຼະ ກິນເຫຼົ້າເມົາແລ້ວ ຈັກມັນຊິເປັນຫຍັງບໍ່ຮູ້ເນາະ. ໂອ້ ເອີ ມັນ ເປັນແບບນັ້ນ ເຫັນໄປເບິດນ້ຳຫູນ້ຳຕາ ມັນກໍຊິເປັນແຫຼະ. ໂດຍ ເອີ ສາເຫດມັນເປັນແບບນີ້. ລາວລະຢູ່ບ້ານຜູ້ດຽວ ບໍ່ມີພໍ່ແມ່ຢູ່ນຳ ພໍ່ແມ່ລາວຕາຍເບິດແລ້ວ. ບ້ານລາວຢູ່ໃສລະ? ນີ້ບ້ານລາວນີ້ ນີ້ຕົງກາງນີ້ ນີ້ ບ້ານຫຼັງຕົວກາງ. ບ້ານຫຼັງກາງນີ້. ແມ່ນ ນີ້ລົງຕົວກາງ ຫຼັງຕົວນັ້ນນີ້ ເຂົາບໍ່ໄດ້ທຸບກຳແພງນະ. ລາວຢູ່ຜູ້ດຽວ ພໍ່ແມ່ລາວຕາຍເບິດແລ້ວ. ລາວຈູດເຮືອນລາວເອງບໍ່? ແມ່ນ. ແລ້ວມັນລາມໃສ່ເລີຍເນາະ. ເອີ ກໍລາມໃສ່ແຫຼະ ເບິດ ນັ້ນແຫຼະ ຄົນຢູ່ຜູ້ດຽວແມ່ນບໍ່? ໂດຍ ໂດຍ. ເອີ ເອື້ອຍນ້ອງກໍບໍ່ມີ ເອື້ອຍນ້ອງກໍຢູ່ເຮືອນໃຜເຮືອນມັນ ຄືວ່າຫັ້ນແຫຼະ. ພໍ່ແມ່ກໍບໍ່ມີ ຈັກຊິແນວໃດຊິເກີດກໍບໍ່ຮູ້. ໂດຍ. ອັນນີ້ນະ. ເອົາແມ່ ເຮົາຊິເລາະໄປເບິ່ງກ່ອນເດີ. ເອີ ເລາະເອົາ ເອົາເດີ. ເລາະ ເລາະ ເລາະເບິ່ງແຕ່ລະເຮືອນ. ໂທ້ ພີ່ນ້ອງເນາະ ພໍດີມາເບິ່ງກະ ຫຼາຍຫຼັງຢູ່ເນາະ ພີ່ນ້ອງເນາະ. ຄຳພິພາກສາ ຂ້າພະເຈົ້າກະມາຢູ່ໃນປະຈຳ ລໍຖ້າປະຊາຊົນເນາະ ທີ່ວັດນີ້ ແລະກໍເປັນກຳມະການ. ປາໂຕ ພີ່ນ້ອງເນາະ ເພິ່ນກຳລັງອະນາໄມ ອະນາໄມ ພໍດີໄໝ້ຄັກໄໝ້ແນ່ນີ້ ພີ່ນ້ອງເນາະ. ໂອ້ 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 ທີ່ມາຈາກບ້ານໃກ້ເຮືອນຄຽງ ບ້ານພີ່ບ້ານນ້ອງ ຫຼືວ່າບ້ານເອງທີ່ຍັງຄ້າງຄາອື່ນກໍລົງມາໄດ້ ຍັງດຳເນີນວຽກງານຂອງເຮົາ. ໂອ້ ເກັບເຫຼັກບໍ່ລູກ? ປາໂທ້ ພີ່ນ້ອງເອີຍເນາະ ພໍດີເບິດຫົກຫຼັງເລີຍ ຫຼັງນີ້ ຫຼັງນີ້ ພີ່ນ້ອງ ຈະເປັນໄມ້ກ້ຽງເລີຍ ພີ່ນ້ອງເອີຍເນາະ. ມາພີ້ ປາຕິໂທ້. ເພິ່ນກຳລັງທຸບອອກ ພີ່ນ້ອງເອີຍເນາະ ທຸບອະນາໄມ. ໂທ້ ຂອບຄຸນຍາດໂຍມເດີ ຂອບຄຸນຍາດໂຍມຜູ້ທີ່ໄປ ຜູ້ທີ່ມາແຕ່ບ້ານໂຊກໄຊເດີ ກັບມາຫາລົດ ແລ້ວກະພາກັນກັບເນາະ ເພິ່ນມາພາກວນແລ້ວ ຊຸມເຮົາກະຊິກະຂໍໃຫ້ ທາງໃນເພິ່ນຊິເຮັດຫຍັງນຳບັດນີ້ເນາະ ແລ້ວກະເພິ່ນກຳລັງຊິເຮັດບ່ອນຢູ່ ພີ່ນ້ອງເອີຍເນາະ ບ່ອນຢູ່ບ່ອນຊົນນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າກະ ເບິ່ງແລ້ວກະຈະເປັນຈັ່ງໃດເນາະ ພີ່ນ້ອງເອີຍເນາະ ກະເສຍຫາຍຫຼາຍອີ່ຫຼີ. ມາຮອດນີ້ກໍຊິໄດ້ເດີນທາງກັບນະຄອນເນາະ ກໍຈາກທີ່ວ່ານຳເອົາເຄື່ອງມາຊ່ວຍມອບຜົນຍາດໂຍມ ໃຫ້ ກຳລັງໃຈສູ້ຕໍ່ເດີ ເຈົ້າ. ມາເດີ ເຮົາໄປໃຊ້ເດີ ລົດຄົນດຽວເດີ ລົດໄຖເດີ ອັນນີ້ກະຂອບໃຈນຳຜູ້ພະຍາແດງທີ່ໄດ້ເອົາໃຈໃສ່. ພໍດີທາງວັດເພິ່ນປະກາດເນາະ ປະກາດວ່າມາຮັບເຄື່ອງຮັບຂອງເນາະ ພີ່ນ້ອງເອີຍເນາະ. ພໍດີທາງເຈົ້າເມືອງ ແລະ ເຈົ້າແຂວງເພິ່ນມາຊ່ອຍເຫຼືອເນາະ ພີ່ນ້ອງເນາະ ຊ່ອຍເຫຼືອຜົນກະທົບເນາະ ໄຟໄໝ້ເຮືອນ ພີ່ນ້ອງເອີຍເນາະ ໄໝ້ເຮືອນຊານນີ້ແຫຼະ ແລ້ວກະເພິ່ນມາບໍລິຈາກ ມາເປັນສະພານບຸນ ພີ່ນ້ອງເອີຍເນາະ. ກະເພິ່ນກະເລີຍປະກາດວ່າ ຕອນນີ້ອາບນ້ຳອາບໃນແລ້ວ ແລ້ວກະເພິ່ນກະຊິເບີກເຄື່ອງເບີກຂອງໃຫ້ເນາະ ພີ່ນ້ອງເອີຍເນາະ. ພໍດີ ຫຼັງຄາເຮືອນເລີຍ. ມາຊ່ອຍກັນ ເນາະ. ເປັນຈັ່ງໃດບໍ່ແກ້ວ? ໂອ້ຍ ມາເບິ່ງແລ້ວກໍຕົກໃຈ. ເພິ່ນຮູ້ໃຈເນາະ. ຮູ້ເລີຍເນາະ. ເວົ້າຍັງບໍ່ອອກ ເຮົາຂະໜາດ ແມ່ນ ຍັງເພິ່ນກໍຢ້ານ ແຕ່ວ່າມັນນຳເພິ່ນນະ ແບບມັນບໍ່ມີແນວເວົ້າເລີຍ ແບບມັນຕຶບເລີຍນະ. ໂດຍ ມາເບິ່ງແລ້ວ ແລ້ວກະ ແຕ່ວ່າທາງເຮົາຖາມເພິ່ນກໍຂາດເຫຼືອຫຍັງ ເພິ່ນວ່າເວົ້າບໍ່ອອກ ມັນທຸກຢ່າງຫັ້ນນະ. ແມ່ນ. ມັນໄປນຳໄຟໝົດເລີຍ ອີ່ຫຍັງກໍ ແນວ ແມ່ນແຫຼະ ແມ້ແຕ່ລົດຈັກລົດຫຍັງກໍໄປໝົດເລີຍ. ລົດຈັກກໍບໍ່ຍັງ. ແຕ່ບໍ່ມີໂອກາດໄດ້ຂົນເຄື່ອງເລີຍ ພີ່ນ້ອງເອີຍເນາະ. ແມ່ນ ແມ່ນ ຄືເພິ່ນເວົ້າຫັ້ນແຫຼະ ບໍ່ມີໂອກາດ ເພາະວ່າຕອນບ່າຍ 2 ເນາະ ກະເວລາຄົນນອນເດ້. ແລ້ວກໍຄົນບໍ່ຢູ່ເຮືອນນຳ. ແມ່ນ ຄົນກໍບໍ່ຢູ່ບັດນີ້. ແຕ່ວ່າສາເຫດທີ່ອັນນ່າ ຜູ້ກໍ່ເຫດກໍຊິແມ່ນເປັນເຮືອນຫຼັງນີ້ລະບໍ່ຈັກເນາະ. ເຫດໄຟມັນເກີດມາໄດ້ແນວໃດເນາະ? ແມ່ນ. ຍັງໄປຖາມເພິ່ນບໍ່? ຖາມແລ້ວເພິ່ນວ່າມີໜຸ່ມຊາຍຄົນໜຶ່ງ ບໍ່ມີພໍ່ບໍ່ມີແມ່ນະ ໄວລຸ້ນ ແຕ່ວ່າຢູ່ເຮືອນຜູ້ດຽວຫັ້ນນະ. ແຕ່ວ່າຄືຊິແມ່ນມາຕິຫຼິ້ນອີ່ຫຍັງບໍ່ ແລ້ວມາຈູດເຮືອນຕົວເອງ. ສາເຫດລະມັນລາມໃສ່ ບັດນີ້ມັນລາມໃສ່ເຮືອນຄົນອື່ນ. ເພິ່ນວ່າແນວນັ້ນບໍ່? ແມ່ນ. ແມ່ນແຫຼະ. ດຽວທາງເບິ່ງອີກເທື່ອໜຶ່ງນະພີ່ນ້ອງເນາະ. ໂດຍ ກໍຍັງບໍ່ທັນຮູ້ວ່າ ຍັງບໍ່ທັນອັນນ່າ ຊັດເຈນເນາະ. ໂດຍ ບໍ່ຊັດເຈນປານໃດ. ແມ່ນ. ເນາະ ບໍ່ຢາກເວົ້າໄປຫຼາຍ. ໂອ້ຍ ແມ່ນ ເພິ່ນກຳລັງອະນາໄມ. ໄປຊື້ຫຍັງເຂົ້າມາຊ້ຳ ມີແຕ່ນ້ຳ. ແມ່ນ. 10 ຕຸກຊ້ຳຈັກ ນ້ຳເປັບຊີ. ກະມີແຕ່ວ່າ ຄັນຊັ້ນນະ ມີແຕ່ວ່າມື້ອື່ນນະ ມາໃໝ່ ມາ. ເສື້ອຜ້າມັນຈະຂາດຈັກແກ້ວ. ຮະ? ເສື້ອຜ້າ ກະ ຂາດຄືກັນ ເອົາຍັງບໍ່ທັນເລີຍ. ແມ່ນ. ເຄື່ອງ. ແມ່ນ ເອົາບໍ່ທັນ. ມີອີກອັນນ່າ ເຮືອນຫຼັງໜຶ່ງ ຖືວ່າເອົາບໍ່ທັນເລີຍ ສິ່ງຂອງຖືວ່າເບິດເລີຍ. ໂດຍ. ເຮືອນຫຼັງອື່ນກໍຍັງວ່າເອົາແດ່ຫັ້ນນະ. ໂຕ ໄໝ້ຄັກໄໝ້ແນ່ເນາະ ບ່າວນິວເນາະ. ໂອ້ ຖືວ່າ ໄປ ມີແຕ່ດຽວຊິຍ່າງໄປເບິ່ງກ່ອນເນາະ. ໂດຍ ໂດຍ ໂດຍ. ເຈົ້າໄປຖາມຂ່າວໆເບິ່ງ. ໂດຍ. ແຕ່ນະ ຄະແນນແຕ່ຍັງເບື້ອງໜຶ່ງເນາະ ພີ່ນ້ອງເນາະ ພໍໄດ້ຊົນ ແຕ່ວ່າຂ້າງນີ້ເບິດເລີຍນະ ອັນນັ້ນຄະແນນແຕ່ໄມ້ບໍ່ເບິດເນາະ. ໂຕ ສະບາຍດີເດີ. ໂດຍ. ສະບາຍດີ ສະບາຍດີ ສະບາຍດີ. ໂດຍ ເປັນຈັ່ງໃດ? ຮະ? ຜູ້ອັນເອົາລອງອັນ ໂທອັນໃສ່ ເປັນຈັ່ງໃດ ໄຟໄໝ້ ແມ່ນແລ້ວ. ໂອ້ຍ ເອົາລອງພັດໂງ່ມາ ພັດເອົາລອງລະເມືອ. ແມ່ນແລ້ວ ລາວກໍບອກແຕ່ວານນີ້ແລ້ວ ໂດຍ ແຕ່ວ່າຂ້ອຍກໍຄາວຽກ. ແມ່ນ ລາວເວົ້າຢູ່ວ່າຕອນແລງ ບັດນີ້ລະຂ້ອຍວ່າແລ່ນເຂົ້າໄປຫັ້ນ ຊຸມນ້ອງຂວັກເຂົ້າໄປຫັ້ນ ມາພັດບໍ່ເຫັນອາຕູນ ບັດລະເມືອແລ້ວ ກໍເອົາລອງ ລະເມືອແລ້ວ. ເມືອແລ້ວ ເມືອແລ້ວ. ໂດຍ ແລ້ວກໍບອກວ່າ ເອົ້າ ເມືອແລ້ວເນາະວ່າ. ໂດຍ ລາວຊວນໄປແຕ່ 12 ໂມງພຸ້ນແຫຼະ ແຕ່ກໍຍັງຄາວຽກຢູ່ ກະທາງທີມງານກໍຍັງບໍ່ມາເດ້. ໂດຍ ໂດຍ ແລ້ວບັດນີ້ຫັ້ນແຫຼະ ການສຶກສາບໍ່ ຂ້ອຍກໍເລີຍວ່າ ລາວລະວ່າ ເບິ່ງ ຜູ້ນີ້ ຂ້ອຍຊິຖ່າຍໃຫ້ເພິ່ນຕົວຈິງ ແລ້ວຢາກໃຫ້ເພິ່ນມາເບິ່ງຕົວຈິງນະ. ໂດຍ ໂດຍ. ໂດຍ. ແລ້ວບັດນີ້ແລ້ວກໍລໍຖ້ານັ່ງຢູ່ນີ້ ບັດນີ້ວົນວຽກ ຂ້ອຍເຂົ້າໄປເບິ່ງງົວມາບໍ່ເຫັນແລ້ວອາຕູນ ເອົ້າ ອາຕູນເມືອແລ້ວເນາະວ່າ. ໂດຍ. ວ່າອ້າຍບີແຕ່ກໍຖືສວນເມືອເລີຍ ເມືອເລີຍ. ບໍ່ໄດ້ເຫຼືອໄປສັງ ບໍ່ມີ. ບໍ່ໄດ້ເຫຼືອເນາະແມ່ເນາະ. ບໍ່ໄດ້ເຫຼືອຫຍັງ. ຈະແມ່ນໄໝ້ຄັກໄໝ້ແນ່ຫຍັງວະ. ແມ່ນ. ເປັນແນວໃດເລື່ອງລາວແມ່? ໂດຍ ຂອບໃຈເດີ. ເລື່ອງລາວກໍໄດ້ເນາະ. ແຕ່ເຮົາກໍເວົ້າບໍ່ອອກເລີຍ ພັດວ່າມາເບິ່ງແລ້ວຕຶບເລີຍນະ ມີແຕ່ວ່າກະຖ້າເບິ່ງກ່ອນເປັນແນວໃດກະ ແຕ່ເຮົາກໍຍັງຊິປຶກສາຫຼາຍໆທີມງານຢູ່ ຊິເຂົ້າມາມື້ອື່ນມື້ຮືນີ້ແຫຼະ. ໂດຍ ເຫັນຢູ່ ເອົາກໍບອກ. ໂດຍ. ເພິ່ນກໍເວົ້າວ່າອັນ ແລ້ວບັດນີ້ຫັ້ນ ເພິ່ນຊິມາຕອນປະມານບ່າຍ 3 ໂມງວ່າຊັ້ນ ຄືຊິແມ່ນເຈົ້ານີ້. ໂດຍ ແມ່ນແລ້ວ ປຶກສານັບແຕ່ຄືນນີ້ແຫຼະ ແຕ່ວ່າກະ ຂ້ອຍກໍຍັງຄາວຽກ ທຳອິດວ່າຊິແລ່ນມາແຕ່ເຊົ້າພຸ້ນແຫຼະ ຄາວຽກແລ້ວກໍເລີຍບໍ່ໄດ້ມາ ແລ້ວກໍໂຈະກ່ອນ ຂ້ອຍກໍເຮັດວຽກແດ່ຫັ້ນນະ ກໍທີມງານກໍຍັງບໍ່ມາ ບັດນີ້ເພິ່ນຢາກໃຫ້ມາສອງຄົນ ບັດນີ້ທາງທີມງານແຕ່ເຮົາ ແລ້ວກະເພິ່ນຊິມາມື້ອື່ນມື້ຮືພຸ້ນແຫຼະ ອາດຈະຫຼາຍຄົນດອກ ເພິ່ນຊິມານະ ມາສະພານບຸນ ກະເບິ່ງຕາມຕົວຈິງນີ້ແຫຼະ. ໂດຍ. ງານໃດນີ້ທ່ານ ຂໍໂທດເດີ ຂໍຖາມ. ທີມງານທາງເບົາລີ ເບົາຕຽງ. ໂອ້ ທີມງານເບົາລີ ເບົາຕຽງ. ໂດຍ ແມ່ນແລ້ວ. ໂອ້ ຈະພໍຟັງສຽງປາກມາແຕ່ແຂວງຄຳມ່ວນພຸ້ນວ່າ. ຈັ່ງຊັ້ນນະເດີແມ່ເດີ ເຮົາຊິໄປຖ່າຍເບິ່ງເທົ່ານັ້ນ. ໂດຍ ໂດຍ ຂອບໃຈ. ໂຕ ພີ່ນ້ອງເອີຍ ຖືວ່າເສົານີ້ໄໝ້ແຮງ ເສົາໂຕນີ້. ທີນີ້ຍັງແຕ່ຂ້າງນີ້ເນາະ ພີ່ນ້ອງເອີຍເນາະ ຍັງບໍ່ໄໝ້ເບິດ ແລ້ວກໍເຂົ້າໄປເບິ່ງຢູ່ໃນ. ໂອ້ ໂຕ ກະເບື້ອງຍັງບໍ່ຢູ່ເລີຍ ພີ່ນ້ອງເອີຍເນາະ ພໍດີໄໝ້ເບິດເລີຍ. ຢ່າເບິ່ງໃຫ້ພາຍໃນເດີ ພາຍນອກ ໄປເວົ້າກັບຜູ້ຍິງຢ່າເບິ່ງ. ຕອນນີ້ກຳລັງອະນາໄມ ພີ່ນ້ອງເອີຍເນາະ ກະຊິແລ້ວແລ້ວ ອະນາໄມກະ ໂຕ ໄດ້ໄງ ເນາະ ແມ່ບ້ານ ມາ ມາ ພີ່ ພີ່. ໄປ ດີມີແຮງເບິດເດີ. ໂດຍ ໂດຍ ດີມີແຮງຄືກັນ ມາຊ່ອຍເຫຼືອ. ໂດຍ ໂດຍ. ຕິດຕາມເພິ່ນເດີ. ໂອ້ ຂ້ອຍຕິດຕາມແລ້ວ. ໂດຍ. ໂອ້ ແຕ່ທີມງານມັນກໍຄົນລະສອງ ທີມງານຍັງ ໂອ້ ຄົນເອົາຄົນຕິດຕາມ ເຈົ້າມາຫາປາຊ່ວງນັ້ນແມ່ນບໍ່? ໜ້າຄືໜ່ວຍງານ. ແມ່ນແລ້ວ ແມ່ນບໍ່? ແມ່ນແລ້ວ. ນີ້ເຫັນບໍ່ ຂ້ອຍຍັງຈຳໄດ້ແມ່ນບໍ່? ໄປເຈີກັນຢູ່ຫັ້ນ. ໂດຍ ໂດຍ. ປາໃນເຮືອນນະ ໂດຍ ຍັງຂ້ອຍຈຳບໍ່ໄດ້ ຂ້ອຍນີ້ກໍຜູ້ໜຶ່ງຢູ່ຫັ້ນ ຕິດຕາມຊື່ໆ ບໍ່ເບິ່ງ. ຂ້ອຍຊິທັກທາຍເຈົ້າໄດ້ບໍ່ ແມ່ນບໍ່? ໂດຍ ໄດ້ ໄດ້ ໂດຍ. ປາໃນເຮືອຫັ້ນ ເອົາອັນເຕົາຂຶ້ນເຮືອແມ່ນບໍ່? ແມ່ນຖືກຕ້ອງເນາະ. ແມ່ນແລ້ວ. ອັນນີ້ຂ້ອຍຈຳໄດ້ ບໍ່ ຂ້ອຍກໍຍັງຈຳໄດ້ເນາະ. ໂດຍ. ຄົນເຮົາ ສະແດງວ່າຂ້ອຍກໍແຟນພັນແທ້ຄືກັນ. ໂດຍ ໂດຍ. ພີ່ນ້ອງເອີຍເນາະ ພໍດີກະທາງບ່າວນິວ ມີແຕ່ວ່າທາງບ່າວແກ້ວກະຊິຂໍໂຕເດີນທາງລະເດີພີ່ນ້ອງເດີ ເພາະວ່າກະຕາມເບິ່ງ ແລະກະເປັນສະພານບຸນນຳກັນເດີພີ່ນ້ອງເດີ ກະເບິ່ງນຳກັນ ເປັນຈັ່ງໃດກະຂໍທາງພໍ່ແມ່ທີ່ຖືກຜົນກະທົບ ກະທາງເພິ່ນກະຂໍຄວາມຊ່ວຍເຫຼືອພີ່ນ້ອງເອີຍເນາະ ກະຢາກໃຫ້ ໃຫ້ມີການຄວາມຊ່ວຍເຫຼືອພີ່ນ້ອງເອີຍເນາະ. ໄດ້ໂລດ ໃສ່ໂລດ ບໍ່ງ່າຍດອກ ຫັກໄປ ທາງນີ້ກໍເຫຼືອແຕ່ສັງກະສີພີ່ນ້ອງເນາະ ທີ່ເພິ່ນເກາະໄວ້ເນາະ. ກໍຊິແມ່ນປະມານເປັນເຮືອນຄົວເນາະພີ່ນ້ອງ. ທາງນີ້ກໍເຮືອນຄົວ ເພາະວ່າເກາະອອກ ທາງນີ້ມີແຕ່ໝໍ້ແຮກແຕ່ກະໂປະເນາະພີ່ນ້ອງເນາະ. ກໍຫຍັງກໍໄໝ້ເບິດເນາະ ນັບແຕ່ຫຍັງກະຊາມຫຍັງກໍຍັງໄໝ້ພີ່ນ້ອງເນາະ. ໄໝ້ເບິດ ຍັງບໍ່ເຫຼືອຫຍັງເລີຍພີ່ນ້ອງເນາະ. ມັນເປັນຈັ່ງໃດ ພິຈາລະນາເບິ່ງດູ. ເວົ້າຫຍັງບໍ່ອອກເລີຍເນາະ ຕຶບເລີຍເນາະ. ທາງບ່າວນິວກໍບໍ່ມີແນວເວົ້າພີ່ນ້ອງເອີຍເນາະ ພໍດີກໍໄດ້ແຕ່ເບິ່ງພີ່ນ້ອງເອີຍເນາະ. ໂດຍ ເຄື່ອງຂອງກະເຮົາກໍບໍ່ມີສະຕັອກຊ້ຳ. ແມ່ນ ເພາະວ່າທາງເພິ່ນກໍຢາກຂໍຄວາມຊ່ວຍເຫຼືອມາຫຼາຍໄດ໋. ໂດຍ ກໍທາງເບິ່ງນີ້ແຫຼະ. ໄປພີ່ນ້ອງເອີຍ ຈັ່ງວ່າ ໂດຍ ແລ້ວຈຶ່ງວ່າກັນເດີ. ປຶກສາຫາລືກັນກ່ອນ. ໂດຍ ໂດຍ ນີ້ແຫຼະພີ່ນ້ອງເອີຍເນາະ. ໂດຍ ທີ່ເພິ່ນຮ່ວມບຸນຮ່ວມກັນເນາະພີ່ນ້ອງເນາະ. ໂດຍ ກັບຊາວບ້ານໂພນໂຮງເນາະ. ໂດຍ ອີກເທື່ອໜຶ່ງພີ່ນ້ອງເອີຍ ຄະແນນບຸນຮອດປາກເຖິງ ໄດ້ມາອີກຮອບໜຶ່ງພີ່ນ້ອງ. ໂດຍ ໂດຍ ເອົາ ມີແຕ່ວ່າສັ້ນໆເດີພີ່ນ້ອງເດີ. ບ່າວແກ້ວກໍຊິຂໍໂຕເດີນທາງ. ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ ລ່ຳລວຍໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມີຫຍັງກະເບິ່ງນຳກັນເປັນສະພານບຸນເດີພີ່ນ້ອງເດີ. ເອົາ ຂໍຂອບໃຈ ບາຍບາຍ ໂດຍ.